ມີໃຜເປັນແດ່ມັກຮ້ອງເພງຕອນອາບນ້ຳ? ຖືວ່າເປັນເລື່ອງປົກກະຕິທີ່ເຮົາຈະຮູ້ສຶກຢາກຮ້ອງເພງເມື່ອເຮົາອາບນ້ຳ, ເພາະເປັນຕອນທີ່ເຮົາໄດ້ໃຊ້ເວລາຢູ່ກັບໂຕເອງ ແລະ ໄດ້ປົດປ່ອຍ. ແຕ່ເຈົ້າຮູ້ບໍ່ວ່າການທີ່ຮ້ອງເພງຕອນອາບນ້ຳຊ່ວຍເຮັດໃຫ້ສຸຂະພາບຈິດໃຈຂອງເຮົານັ້ນດີຂຶ້ນ ແລະ ດີຂຶ້ນແນວໃດ? ພວກເຮົາໄປເບິ່ງນຳກັນ, ເພາະວ່າມີການວິໄຈຈາກປະເທດສະຫະລັດອາເມລິກາມາແລ້ວ. ໜຶ່ງ, ເຮັດໃຫ້ສ້າງຄວາມໝັ້ນໃຈ. ບໍ່ພຽງແຕ່ການຮ້ອງເພງເຮັດໃຫ້ເຮົາມີຄວາມສຸກເທົ່ານັ້ນ, ຍັງສາມາດເພີ່ມຄວາມໝັ້ນໃຈ ແລະ ຄວາມກ້າຫານທີ່ກ້າສະແດງອອກໄດ້ຫຼາຍຂຶ້ນ. ສິ່ງນີ້ເອງທີ່ຈະຊ່ວຍໃຫ້ຄົນເຮົາຕໍ່ສູ້ກັບຄວາມຮູ້ສຶກໂດດດ່ຽວ, ຄວາມກັງວົນ ແລະ ຄວາມໂສກເສົ້າໄດ້ເປັນຢ່າງດີ. ສອງ, ເຮັດໃຫ້ກຳຈັດຄວາມກົດດັນໄດ້ດີ. ທຸກເທື່ອທີ່ເຮົາຮ້ອງເພງ ມັກຜ່ອນຄາຍໄປກັບການອອກກຳລັງກາຍປອດຂອງເຮົາເຊັ່ນດຽວກັນ, ເຮັດໃຫ້ຕອນທີ່ເຮົາຫາຍໃຈເຂົ້າອອກວົນໄປມານັ້ນ, ເມື່ອອົກຊີເຈນເຂົ້າໄປຫຼໍ່ລ້ຽງໃນເລືອດພຽງພໍ, ລະດັບຄວາມກົດດັນຂອງເຮົານັ້ນກໍຫຼຸດລົງ, ຄ້າຍຄືກັບເວລາທີ່ເຮົາໃຈຮ້າຍ ແລະ ໃຊ້ວິທີທີ່ຫາຍໃຈເລິກໆ ເພື່ອເຮັດໃຫ້ທຸກສິ່ງທຸກຢ່າງນັ້ນດີຂຶ້ນ. ສາມ, ເຮັດໃຫ້ຊ່ວຍເພີ່ມປະສິດທິພາບຄວາມຊົງຈຳໄດ້ດີ. ເມື່ອຮ້ອງເພງ, ເຮົາຕ້ອງຈື່ເນື້ອເພງຕະຫຼອດເວລາ ແລະ ເຮັດໃຫ້ຕ້ອງດຶງຄວາມຈຳອອກມາຢ່າງໜ້ອຍ 5 ນາທີຕໍ່ເພງ. ການຮ້ອງເພງໃນຫ້ອງອາບນ້ຳເປັນກິດຈະກຳທີ່ດີ, ເພາະເຮົາບໍ່ສາມາດບໍລິຫານສະໝອງໄດ້ເປັນປະຈຳ ຢ່າງໜ້ອຍສອງຫາສາມເທື່ອ, ເຊົ້າ ຫຼື ແລງ ພາຍໃນມື້ດຽວ. ຊ່ວຍໃຫ້ເຮົາຫຼຸດອາການເກີດພາວະຫຼົງລືມໄດ້ຢ່າງຫຼວງຫຼາຍ. ສີ່, ເຮັດໃຫ້ຫຼຸດອາການຄວາມດັນຂອງເລືອດຕ່ຳ. ການຮ້ອງເພງຢູ່ໃນຫ້ອງນ້ຳສາມາດຊ່ວຍໃຫ້ເຮົາປ່ອຍຮໍໂມນທີ່ເອີ້ນວ່າ ຄໍຕິໂຊ, ຊຶ່ງມີຄວາມສາມາດໃນການເພີ່ມລະດັບຄວາມດັນເລືອດ ແລະ ເຮັດໃຫ້ລະດັບນ້ຳຕານໃນເລືອດນັ້ນເພີ່ມຂຶ້ນຕາມທຳມະຊາດຂອງຮ່າງກາຍ. ຫ້າ, ເຮັດໃຫ້ເພີ່ມລະດັບພູມຕ້ານທານຂອງຮ່າງກາຍ. ການຮ້ອງເພງຢູ່ໃນຫ້ອງນ້ຳຊ່ວຍກະຕຸ້ນລະບົບພູມຄຸ້ມກັນພາຍໃນຮ່າງກາຍໃຫ້ຕື່ນຕົວ ແລະ ເຮັດວຽກໄດ້ດີຂຶ້ນ. ແຕ່ເຮົາຕ້ອງມີຄວາມສຸກພໍ, ເພາະທຸກຢ່າງໃນຮ່າງກາຍ, ບໍ່ວ່າຈະເປັນຮໍໂມນ ຫຼື ການກະຕຸ້ນພູມຕ້ານທານຂອງຮ່າງກາຍນັ້ນ, ຕ້ອງໃຊ້ຄວາມສຸກໄປພ້ອມ ແລະ ອາລົມທີ່ດີຄຽງຄູ່ກັນໄປເຖິງຈະມີຜົນ. ການຮ້ອງເພງໃນຫ້ອງນ້ຳເປັນອີກໜຶ່ງທາງເລືອກໜຶ່ງທີ່ບໍ່ຄວນເບິ່ງຂ້າມ. ເມື່ອອາບນ້ຳຕໍ່ໄປ, ຢ່າລືມຮ້ອງເພງນຳ, ຈຶ່ງຈະດີຕໍ່ຕົວເຮົາ.